ເຈ້ຍໄທລືທີ່ເຮັດດ້ວຍມືຖືກເອີ້ນເປັນສິ່ງດຶກດຳບັນທີ່ມີຊີວິດຂອງສິລະປະການຜະລິດເຈ້ຍ, ເປັນຄວາມພາກພູມໃຈຂອງວັດທະນະທຳດັ້ງເດີມຂອງເຜົ່າລື, ປະຊາຊົນໄທລືທີ່ເຊື່ອຖືສາສະໜາພຸດ, ຕົ້ນຕໍແມ່ນນຳໃຊ້ເຈ້ຍໄທລືມາຂຽນບົດສວດ. ການຜະລິດເຈ້ຍດ້ວຍມືກໍໄດ້ຮັບການສືບທອດໃນກຸ່ມປະຊາຊົນໄທລືຈາກລຸ້ນສູ່ລຸ້ນ, ຄຽງຄູ່ກັບສາສະໜາພຸດ ຢູ່ວັດມັງເຕົາ, ຕາແສງຢົງຜິງ ຍັງຄົງໄດ້ຮັກສາສິລະປະຝີມືການຜະລິດເຈ້ຍດ້ວຍມືຢ່າງຄົບຖ້ວນສົມບູນ. ຂັ້ນຕອນການຜະລິດເຈ້ຍໄທລືມີຄວາມຮັກສາສິ່ງແວດລ້ອມຫຼາຍ, ຜ່ານການນຳໃຊ້ເປືອກຂອງຕົ້ນປໍສາທຳມະຊາດ ຊ້ຳໄປຊ້ຳມາ. ຫຼັງຈາກທີ່ຕີເປັນເສັ້ນໃຫຍ່ແລ້ວ ກໍໃຊ້ມືຜະລິດທັງໝົດ. ຕົ້ນປໍສາເປັນຕົ້ນໄມ້ຊະນິດໜຶ່ງທີ່ສາມາດເກີດຂຶ້ນໄດ້ອີກຄັ້ງ, ຕັດແລ້ວກໍຂຶ້ນໃໝ່ອີກ ແລະ ເຕີບໃຫຍ່ຢ່າງບໍ່ສິ້ນສຸດ. ກ່ອນການຜະລິດເຈ້ຍ, ທຳອິດຕ້ອງໄດ້ປອກເປືອກຕົ້ນປໍສາມາແຊ່ນ້ຳໝົດມື້ ເພື່ອໃຫ້ເປືອກໄມ້ອ່ອນລົງ. ເປືອກຕົ້ນໄມ້ທີ່ແຊ່ຈົນອ່ອນກໍເອົາລົງໝໍ້ຕົ້ມໄຟແຮງ. ຕອນທີ່ຕົ້ມກໍຕື່ມຂີ້ເຖົ່າ ຫຼື ສານດ່າງລົງໄປ, ເຮັດໃຫ້ເສັ້ນໃຍຂອງເປືອກໄມ້ອ່ອນນຸ້ມຍິ່ງຂຶ້ນ. ຂັ້ນຕອນທັງໝົດຕ້ອງການເວລາປະມານ 4 ຫາ 5 ຊົ່ວໂມງ. ເປືອກຕົ້ນໄມ້ທີ່ຕົ້ມດີແລ້ວ ໃຊ້ນ້ຳສະອາດລ້າງ, ກຳຈັດສິ່ງເສດເຫຼືອອອກໄປ ເພື່ອຮັກສາສີສັນ ແລະ ຄວາມເຫຼື້ອມຂອງແຜ່ນເຈ້ຍ. ເປືອກໄມ້ທີ່ລ້າງດີ ໃຊ້ຄ້ອນໄມ້ຕີຊ້ຳໄປຊ້ຳມາຫຼາຍໆຄັ້ງເທິງແຜ່ນໄມ້, ຕີຈົນເສັ້ນໃຍຂອງເປືອກໄມ້ກະຈາຍເປັນເຍື່ອເຈ້ຍ. ນຳເອົາເຍື່ອເຈ້ຍທີ່ຕີແຕກກະຈາຍແລ້ວໃນປະລິມານທີ່ເໝາະສົມໄປຄົນໃຫ້ເຂົ້າກັນຢ່າງສະໝ່ຳສະເໝີໃນອ່າງນ້ຳສະອາດ. ຈາກນັ້ນກໍນຳເອົາແມ່ພິມເຈ້ຍທີ່ຄຶງດ້ວຍຕາໜ່າງທີ່ລະອຽດວາງລົງໄປໃນອ່າງນ້ຳ, ໃຊ້ມືໃນການນຳເອົາເຍື່ອເຈ້ຍວາງກະຈາຍໃຫ້ສະໝ່ຳສະເໝີເທິງແມ່ພິມເຈ້ຍ. ຈາກນັ້ນກໍຄ່ອຍໆງົມແມ່ພິມເຈ້ຍຂຶ້ນມາ ໄຫຼຜ່ານນ້ຳສະອາດ. ຫຼັງຈາກທີ່ຖ້າໃຫ້ເຈ້ຍຕາກແຫ້ງທັງໝົດແລ້ວ ກໍແກະແຜ່ນເຈ້ຍອອກຈາກແມ່ພິມເຈ້ຍ. ເຈ້ຍສຳເລັດຮູບແຜ່ນໜຶ່ງກໍກຳເນີດເກີດຂຶ້ນມາແລ້ວ. ເຈ້ຍໄທລືທີ່ອີງໃສ່ສິລະປະຫັດຖະກຳນີ້ໃນການຜະລິດ ມີຄຸນສົມບັດທີ່ລະບາຍອາກາດໄດ້ດີ, ບໍ່ຖືກກັດເຊາະງ່າຍ, ຍັງສາມາດໄລ່ຍຸງແມງໄມ້, ຍັງບໍ່ຂາດງ່າຍ, ເກັບຮັກສາຢ່າງເໝາະສົມ, ສາມາດຮັກສາໄດ້ເປັນພັນປີ.